ສະບາຍດີທຸກຄົນ ມາຫາປູຫາປາຢູ່ນີ້ເປັນປີ ເປັນປີປາຍລະ ບໍ່ເຄີຍເຫັນພາບບັນຍາກາດແບບນີ້ຈັກເທື່ອ ເຫັນບໍ່? ເຄີຍເຫັນແຕ່ຕາຝັ່ງເບື້ອງນີ້ ແຕ່ວ່າທະລຸໄປພຸ້ນມັນເປັນສັນຫຼັງຂອງພູເຂົາຄວາຍໄດ໋ນະທຸກຄົນເອີຍ. ໂອ້ ສັນຫຼັງພູເຂົາຄວາຍ ນີ້ໆ ຈະພາໃຫ້ທຸກຄົນເບິ່ງນີ້ນະ ເຫັນໄໝ? ນີ້ນະ ປົກກະຕິຊຸມເຮົາມານີ້ບໍ່ເຫັນເດ້ ບໍ່ເຫັນພູທາງຫຼັງພູເຂົາຄວາຍນະ ເຫັນແຕ່ພູໂຕນີ້ ເຫັນແຕ່ລຽບແຄມນ້ຳງື່ມນີ້ ເຫັນບໍ່? ທະລຸໄປຈັ່ງຊິມີໝູ່ບ້ານຄຸ້ມໜຶ່ງຢູ່ຫັ້ນ ທະລຸໄປພຸ້ນເປັນພູເຂົາຄວາຍແລ້ວຫັ້ນນະ. ໂທ້ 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 ນ້ຳກໍຖືວ່າຂຶ້ນຫຼາຍລະນ້ຳນະ. ມາເບິ່ງນີ້ທຸກຄົນ ມາເບິ່ງນີ້ ນີ້ ທ່າບົງທ່າບັກບ່ອນນີ້ ທີມງານຂອງພວກເຮົາກໍຢູ່ນີ້ ໝ່ອງທີ່ຊຸມເຮົາເຄີຍມາດັງຟືນດັງໄຟກິນປູກິນປາຢູ່ນີ້. ນີ້ ຊຸມເຮົາມາຂໍໂຈ້ຢູ່ກັບອັນນ່າ ເຕັນເຂົາເຈົ້ານີ້ ບ່ອນເຕັນເຂົາເຈົ້າ ມາຂາຍເຄື່ອງຂາຍຂອງຕອນຍາມຕອນແລງນະ. ອັນລົງໄປນີ້ ອັນນີ້ກໍເປັນສວນຂອງເຂົາ. ພວກເຮົາມາມື້ນີ້ສີ່ຄົນ ກໍສອງຄົນສີດຳຂຶ້ນເມືອ ສອງຄົນກໍລົງໄປລຸ່ມຫັ້ນນະນະ ທ່ານຜູ້ຊົມ ຊີ້ແມ່ນຄັບ. ເປົ້າໝາຍຂອງເຮົາໃຫ້ນັ້ນນະ ຄັນວ່າເຮົາມີຕຸກນ້ຳແທ້ ເຮົາຊິຂ້າມໄປພຸ້ນ ດຳລຽບຂຶ້ນ ແຕ່ວ່າເຮົາບໍ່ມີຕຸກນ້ຳ ກໍເລີຍບໍ່ໄປແຫຼະ. ແຕ່ວ່າພາບບັນຍາກາດຢູ່ພຸ້ນຄັກ ອັນສີແດງໆ ໂຕນີ້ມັນໜ້າຈະເປັນຍົນມານະທຸກຄົນ. ແຕ່ວ່າຟ້າກໍມືດ ເຫັນບໍ່? ມືດ ແບ່ງເປັນສອງຊັ້ນ. ອັນນີ້ກ້ອນເມກໂຕນີ້ມີໂອກາດທີ່ເຮັດໃຫ້ຝົນຕົກ ແຕ່ຕາເວັນຕົກດິນ ມັນກໍສາດສ່ອງແສງສີທອງຂຶ້ນມາ ເຫັນບໍ່? ໂອ້ ຄັກໆໆໆ ຄົນເອີຍ ວ່າ ມາກໍມາຊ່ວງມືດໆຄ່ຳໆ ກໍຊ່ວງນີ້ກໍຖືວ່າບໍ່ມືດດອກ ມັນພໍດີ ພໍດີເຫັນພູໂຕນັ້ນ. ປົກກະຕິນີ້ພວກເຮົາບໍ່ໄດ້ມາຍາມນີ້ ພວກເຮົາຈະບໍ່ເຫັນພູໂຕນັ້ນ ມັນມືດແລ້ວ ພວກເຮົາກໍຄິດວ່າມັນເປັນເນື້ອດຽວກັນນະ ໂຕລຸ່ມກັບໂຕເທິງເນາະ. ບັດມາຕອນນີ້ເຈີພະອາທິດຕົກໄປ ແສງສີທອງມັນສ່ອງມາ ເຮັດໃຫ້ເຮົາເຫັນສັນພູເຂົາຄວາຍ. ພູເຂົາຄວາຍນີ້ ຊື່ສຽງຮຽງນາມກໍບໍ່ທຳມະດາເດ້ ສອງຟາກຝັ່ງແມ່ນ້ຳຂອງ ຄົນຮູ້ໝົດເດ້ ເລື່ອງພູເຂົາຄອກ ເລື່ອງພູເຂົາຄວາຍນີ້ນະ ທ່ານຜູ້ຊົມເອີຍ. ມາຕິດຕາມເບິ່ງສີ່ຄົນພວກເຮົາຊິໝານຫຼືບໍ່ໝານເນາະ ທ່ານຜູ້ຊົມ ຊີ້ແຟນຄລັບເນາະ. ທີມງານພວກເຮົາສາມຄົນຢູ່ຫັ້ນ ດຽວມາລຸ້ນນຳກັນວ່າມັນຊິເປັນແນວໃດ ຊິໝານຫຼືບໍ່ໝານ ທ່ານຜູ້ຊົມເອີຍ. ປົກກະຕິມີຫົກ ແຕ່ວ່າມື້ນີ້ກໍມື້ທີ່ພະຈັນເຕັມດວງຂະໜາດໃດພຸ້ນນະ. ອັນນີ້ບໍ່ແມ່ນດອກໄຟໄດ໋ ເປັນພະຈັນເຕັມດວງແນ່ນະ ຢູ່ນີ້ນະ. ແຕ່ວ່າມັນຊິໄດ້ຫຼືບໍ່ໄດ້ ມັນຊິໝານຫຼືບໍ່ໝານ. ບາງຄົນບອກວ່າຊ່ວງພະຈັນເຕັມດວງນີ້ມານີ້ມັນບໍ່ໝານວ່າຊັ້ນເດ. ເຮົາຊິມາລອງເບິ່ງກັນແລ້ວກັນ. ເອົາ ຝາກກົດໄລກົດແຊ ກົດຕິດຕາມ ພົບກັນໃໝ່ໃນຄລິບໜ້າກັນແລ້ວກັນເດີ.